ທັນສະໄໝ ສະດວກສະບາຍຂຶ້ນເນາະ ປັດຈຸບັນນີ້ ເພາະວ່າມີຕຽງໄຟຟ້າແບບນີ້ແລ້ວ. ອັນນີ້ຈະເປັນຕຽງທີ່ຄວບຄຸມໂດຍລະບົບໄຟຟ້າຫຼາຍຟັງຊັນເນາະ ສາມາດທີ່ຈະຍົກຫົວ ຍົກຂາ ສະຫົວໄດ້ ຫຼືວ່າຢ່ອນຕີນໄດ້ເນາະ ປີນຂ້າງໄດ້ຈັ່ງຊີ້ນີ້ ສາມາດປ່ຽນຖັງອາຈົມເຂົ້າອອກໄດ້ເບິດເນາະ. ອັນນີ້ແມ່ນຄວບຄຸມໂດຍລະບົບໄຟຟ້າ ຄືເຮົາເຫັນນີ້ ມັນຈະມີຣີໂມດຄອນໂທຣນຢູ່ນີ້ ນີ້ເນາະ. ອັນທີ່ເວົ້າມານີ້ນີ້ ຊິສາທິດໃຫ້ເບິ່ງຕົວຈິງເນາະ. ກ່ອນອື່ນໝົດກະ ໂຄງຮ່າງຕຽງຈະເປັນແບບນີ້ເນາະ ຕີນເປັນຕີນຕິດລໍ້ໃຫຍ່ໆແບບນີ້ເດີ ລໍ້ຈະເປັນລໍ້ໃຫຍ່ໆບຶກໆແບບນີ້ ນີ້ລັອກໄດ້ນະ. ເວລາເຮົາໃຊ້ງານຕົວຈິງກະປົດລໍ້ແລ້ວສາມາດເອົາໄປມາໄດ້ ຊຸກໄປເລີຍນີ້ ນີ້ຊຸກໄປເລີຍເນາະ ແບບນີ້ເດີ. ໃຊ້ດູແລຜູ້ປ່ວຍຢູ່ບ້ານຢູ່ເຮືອນ ຜ່າຕັດຫຼັງພັກຟື້ນຈັ່ງຊີ້ນີ້ ຄືລໍ້ເນາະ ບັກລໍ້ໃຫຍ່ໆແບບນີ້. ດຽວເຮົາຈະມາເບິ່ງອອບຊັນມັນ ສຽບໄຟກ່ອນນະ. ຕຽງໄຟຟ້າກໍແນ່ນອນວ່າຕ້ອງໃຊ້ໄຟຟ້າຈັ່ງຊີ້. ເດ ສຽບໄຟແລ້ວມັນຈະມີອັນນ່າ ສຽງຂຶ້ນມາເນາະ. ເປັນຫຍັງສຽງໂຕນີ້ ຫຼືວ່າຟັງຊັນຕ່າງໆໂຕນີ້ ມັນເປັນພາສາດັ້ງເດີມຈາກໂຮງງານແທ້ ເພາະວ່າເຄື່ອງເຮົາຈະເປັນເຄື່ອງທີ່ບໍ່ໄດ້ຕໍ່ມືເນາະ ເປັນເຄື່ອງທີ່ອໍຣິຈິນໍ ເອົາມາຈາກປະເທດຜະລິດໂດຍກົງເລີຍ ກໍຄືປະເທດຈີນເນາະ. ເປັນເຄື່ອງເກດທີ່ເຂົາເຈົ້າໃຊ້ຢູ່ບ້ານເຂົາເຈົ້າເນາະ ບໍ່ແມ່ນວ່າເອົາມາຜ່ານ ມາຕີຟັງຊັນ ຫຼືວ່າມາເຮັດອັນນ່າ ພາສາບ້ານເຮົາໃສ່ ມາເຮັດພາສາໄທໃສ່ ແລ້ວເອົາມາຂາຍໃຫ້ເຮົາຕໍ່ເນາະ ແບບນັ້ນນະບໍ່ແມ່ນເດີ. ອັນນີ້ຄືແມ່ນມາຈາກເຂົາໂດຍກົງເລີຍເນາະ ເພາະວ່າຟັງຊັນການໃຊ້ງານມັນມີຮູບ ມີອັນໃຫ້ເບິ່ງ ສາມາດໃຊ້ງານໄດ້ງ່າຍໆເນາະ ໂຕນີ້. ອັນນີ້ເປັນເຄື່ອງເກດທີ່ໃຊ້ຢູ່ບ້ານເຂົາເຈົ້າ ບໍ່ແມ່ນເກດເຂົາຜະລິດສະເພາະມາຂາຍໃຫ້ເຮົາເນາະ. ບໍ່ໄດ້ຕໍ່ມື ບໍ່ໄດ້ຜ່ານປະເທດນັ້ນປະເທດນີ້ມາ ເຂົາກິນສ່ວນຕ່າງ ອັນນັ້ນອັນນີ້ບໍ່ມີເນາະ ອັນນີ້ແມ່ນໂດຍກົງເລີຍເດີ. ດຽວເຮົາຈະມາເບິ່ງຟັງຊັນມັນ. ຫຼັກໆເຮົາມາເບິ່ງມໍເຕີ ຟັງຊັນມັນກໍຈະມີຕົວຄວບຄຸມຢູ່ນີ້ເນາະ. ຕົວຄວບຄຸມຢູ່ນີ້ ມັນກໍຈະມີລຳໂພງພ້ອມນີ້. ອັນນີ້ເປັນຕົວອັນນ່າ ຢູ່ໃນລະບົບປົກກະຕິນີ້ ມັນຈະມີຮູບນີ້ ໃຫ້ເບິ່ງຮູບເອົາເລີຍເນາະ. ຜູ້ທີ່ໃຊ້ງານຕົວຈິງໃຫ້ເບິ່ງຮູບເອົາເລີຍນີ້. ອັນນີ້ແມ່ນຂຶ້ນທາງຊ້າຍ ອັນນີ້ທາງຂວາເນາະ ປີ້ນທາງຊ້າຍທາງຂວາ. ອັນນີ້ແມ່ນລຸກຂຶ້ນ ອັນນີ້ແມ່ນນອນລົງ ນີ້ ອັນນີ້ແມ່ນຍົກຂາ ອັນນີ້ແມ່ນເອົາຕີນລົງ ນີ້ ເຫັນບໍ່ ແຕ່ລະຢ່າງນີ້. ອັນນີ້ແມ່ນເປີດຖັງຖ່າຍ ອັນນີ້ແມ່ນອັດຖັງຖ່າຍ ເຫັນບໍ່. ໂຕນີ້ແມ່ນລຸກນັ່ງ ອັນນີ້ແມ່ນປີ້ນໂຕເນາະ ພິກຄີງ ຫຼືວ່າລະບົບປິດສຽງ ນີ້ລົງມາ. ອັນນີ້ແມ່ນສຸກເສີນເນາະ ຖ້າສຸກເສີນແມ່ນກົດໂຕນີ້. ອັນນີ້ເຮົາມາເບິ່ງ ອັນດັບແລກເລີຍທີ່ເຮົາຈະໃຊ້ຕຽງເນາະ ເວລາຕຽງເຮົາມານີ້ ເຮົາຢາກ ຟັງຊັນມັນຕ້ອງຢູ່ໃນໂໝດປົກກະຕິ. ໂໝດປົກກະຕິກໍຄືແບບນີ້ ໂໝດນອນປົກກະຕິມັນຕົວຢູ່ນີ້ເນາະ ລຸ່ມສຸດນີ້ ເຮົາຈະ ມັນໃຊ້ຄຳວ່າ 復位完成 ໝາຍຄວາມວ່າຢູ່ໃນລະບົບປົກກະຕິແລ້ວເນາະ ເຮົາສາມາດໃຊ້ຟັງຊັນອື່ນໄດ້ບັດນີ້ຮະ. ດຽວເຮົາຊິລອງເບິ່ງວ່າ ຍົກຫົວຊະນະ ຍົກຫົວຂຶ້ນ ນີ້ ສີເປ້ ມັນຈະມີຮູບຍົກຫົວນີ້ເດີ ກົດເລີຍ ນີ້ ມັນຈະມີສຽງເວົ້າພ້ອມເນາະ ນີ້ໆໆ ເຫັນບໍ່? ອັນນີ້ມັນກໍຈະອືດຂຶ້ນ ມັນຈະຄ່ອຍຂຶ້ນເດີ ເພາະວ່າເວລາໃຊ້ຕົວຈິງຜູ້ປ່ວຍເນາະ ຖ້າວ່າໃຫ້ມັນແຮງໆ ວຶບຂຶ້ນເລີຍ ມັນກະ ຜູ້ປ່ວຍຊິສະດຸ້ງເນາະ ຈະໄດ້ຫົວໃຈວາຍ. ອັນນີ້ມັນຈະຄ່ອຍຂຶ້ນທາງນີ້ ແຕ່ວ່າເວລາມັນຂຶ້ນໄປຮອດຈຸດສູງສຸດຂອງມັນເນາະ ມັນຈະມີສຽງບອກເລີຍວ່າເຖິງຈຸດສູງສຸດແລ້ວເນາະ. ແຕ່ວ່າມັນເປັນພາສາຈີນ. ເດ້ ເປັນຈຸດສູງສຸດ 起背完成. ຄັນເຮົາໄດ້ຍິນແບບນີ້ແລ້ວແມ່ນແຕ່ລະຟັງຊັນ ຖ້າໄດ້ຍິນແບບນີ້ ສະແດງວ່າມັນຮອດຈຸດສູງສຸດມັນແລ້ວເນາະ. ຖ້າວ່າເຮົາເອົາລົງມາ ບາດນີ້ຫາ ເອົາລົງມາ ເດ້ ມັນຈະມີສຽງບອກພ້ອມວ່າ 落背. ແຕ່ຖ້າວ່າເຮົາເອົາລົງສ່ຳນີ້ເນາະ ເຮົາກົດບາດໜຶ່ງ ເຮົາຢາກໃຫ້ມັນຄ້າງຢູ່ນະ ເຮົາບໍ່ຢາກໃຫ້ມັນລົງຈຳນີ້ ເຮົາກໍກົດອີກບາດໜຶ່ງ ແນ່ ມັນຈະບອກວ່າ 落背停止 ມັນກໍຄືຢຸດຢູ່ກາງ. ເຮົາຢາກເອົາລົງຕໍ່ ເຮົາກໍກົດອີກ ແບບນີ້ແລ້ວແຕ່ເຮົາເນາະ ແລ້ວແຕ່ເຮົາເນາະ. ຖ້າຜູ້ໃດລຳຄານນຳສຽງມັນກໍປິດຢູ່ນີ້ນະ ປິດຢູ່ນີ້ເດີ. ອັນນ່າ ກົດອັນນີ້ຄ້າງໄວ້ປະມານ 4 ວິເນາະ ມັນຈະປິດ ນີ້ ນີ້ ກົດຄ້າງໄວ້ ອັນນີ້ເດ້ ເອົາລົງ ເຮົາກົດແລ້ວຈະບໍ່ມີສຽງ ເວລາເຮົາປິດແລ້ວນະ ຈະລົງໄປເດ້. ໄວກວ່ານີ້ບໍ່ໄດ້ແລ້ວເນາະ ມັນຕ້ອງແມ່ນແບບນີ້ເດີ ໄວກວ່ານີ້ບໍ່ໄດ້ລະ. ບາງຄົນວ່າ ໂອ້ຍ ໃຈຮ້ອນເວີຍ ຢາກໃຫ້ວຶບເລີຍ ຂຶ້ນຈັ່ງຊີ້ເລີຍ ບໍ່ໄດ້ເດີ ເພາະລະບົບການດູແລຜູ້ປ່ວຍມັນແມ່ນເຮັດມາແບບນີ້ເນາະ. ບາດນີ້ເຮົາມາເບິ່ງ ເອົາຕີນລົງບາດນີ້ຫາເນາະ ຕຽງລຸ້ນນີ້ສາມາດເອົາຕີນລົງໄດ້ເນາະ ຕີນລົງເດີ. ດຽວຊິເອົາຕີນລົງ ມັນຈະເປັນຈັ່ງຊີ້ ນີ້ ນີ້ ກົດນີ້ ດຽວເປີດ ບໍ່ເປີດສຽງກໍໄດ້ເນາະ ນີ້ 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 ຕີນລົງ ແລ້ວເບິ່ງລໍ້ພ້ອມເດີ ເບິ່ງລໍ້ທາງລຸ່ມພ້ອມ ລໍ້ຈຳດິນເນາະ ມັນຈະມີລໍ້ນ້ອຍອີກ ເພື່ອຄ້ຳດິນໄວ້ນະ. ນີ້ ອັນນີ້ເປັນກະແຈແຖມມາເນາະ ກະແຈແຖມມາ ເຮົາກໍໃຫ້ເລີຍ. ນີ້ ນີ້ແມ່ນເອົາຕີນລົງ ອັນນີ້ ມັນຈະມີຫຼາຍຟັງຊັນເນາະ ມັນຈະມີຫຼາຍຟັງຊັນຢູ່ນີ້ເດີ ຢູ່ນີ້ ຖ້າວ່າເອົາຕີນຂຶ້ນເດ້ ຕີນຂຶ້ນ ເວລາເຮົາກົດຟັງຊັນມັນ ມັນຈະເປັນໄຟສີຂຽວຂຶ້ນມາຈັ່ງຊີ້ເນາະ ນີ້ ຂຶ້ນນີ້ ນີ້ ຂຶ້ນມາຈຳເນາະ ອີກຂ້າງໜຶ່ງ ເຮົາຢາກໃຫ້ ຖ້າວ່າເຮົາຢາກໃຫ້ມັນຢູ່ໃນໂໝດປົກກະຕິ ມັນກົດຕົວນີ້ເນາະ ໃຫ້ມັນຢູ່ໂໝດປົກກະຕິກ່ອນ. ຕົວນີ້ ດຽວເປີດສຽງກ່ອນ ບໍ່ໄດ້ຍິນ. 語音播報開。 ແນ່ ເປີດສຽງກ່ອນ. ບາດນີ້ປີນຂ້າງ ບາດນີ້ເນາະ ດຽວປີນຂ້າງໃຫ້ເບິ່ງເດີ. ປີນຂ້າງ ບາດນີ້ປີນຂ້າງ 左翻身。